ມາເບິ່ງຂໍ້ທີແປດ ດັ່ງນັ້ນ ແຕ່ວ່າເຮົາເຫັນວ່າເນາະ ຖ້າວ່າເຮົາເອົາມາລົບກັນເນາະ ຜົນຕ່າງຂອງແຕ່ລະພົດ ໂຕນີ້ລົບກັນໂຕນີ້ຈະເທົ່າຢູ່ 12 ນະ. ຖ້າວ່າຢູ່ໃນຮູບຮ່າງໂຈດແບບນີ້ເນາະ ສູດໃນການຄິດໄລ່ກໍຄື A1 ເນາະ ບວກໃຫ້ກັບຊິກມາ ເຮົາຮູ້ວ່າ ຕ້ອງຮູ້ A1 A1 ເຮົາຮູ້ຢູ່ແລ້ວເນາະ ແມ່ນບໍ່? ແມ່ນແປດ ແລະ ດັ່ງນັ້ນຫາມາກ່ອນ ເຖິງວ່າໂຕນີ້ ເຊິ່ງວ່າສູດໃນການຄິດໄລ່ອັນດັບທະວີບວກ B1 ກໍໝາຍເຖິງພົດທີໜຶ່ງ ໂຕນີ້ກໍແມ່ນຄູນຫົກເຂົ້າໄປ ກໍຈະໄດ້ວ່າ AN ເທົ່າກັບ ບວກໃຫ້ກັບຊິກມາ ມັນຈະມີສູດ ກໍຄືວ່າປົກກະຕິແລ້ວເນາະ ຖ້າວ່າເປັນຊິກມາຂອງ K ເທົ່າໜຶ່ງເຖິງ N ແຕ່ວ່າຖ້າວ່າມັນເປັນຊິກມາຂອງ K ເນາະ N ໂຕນີ້ກໍກາຍເປັນ N ເຊັ່ນດຽວກັນ ຖ້າວ່າເປັນຊິກມາຂອງ C ດັ່ງນັ້ນ ຖ້າໂຕນີ້ເປັນ N ລົບໜຶ່ງ ໂຕນີ້ກໍຕ້ອງຄູນດ້ວຍຫົກ ຂຽນຄືເກົ່າເນາະ ຫົກໂຕນີ້ແມ່ນສຳປະສິດທາງໜ້າ ຂຽນຄືເກົ່າກ່ອນເດີ ກໍກາຍເປັນ N ລົບໜຶ່ງຄູນໃຫ້ກັບ N ເນາະ ສ່ວນໃຫ້ກັບສອງ ບວກໃຫ້ກັບຫົກຄູນໃຫ້ກັບ 11 ລົບໃຫ້ກັບໜຶ່ງ ທີ່ເຫຼືອໄລ່ເລກເນາະ ໂຕນີ້ມັນອອກຢູ່ 10 ແມ່ນບໍ່? ຫົກໂຕນີ້ຕັດເຫຼືອຢູ່ສາມ ໂຕນີ້ອອກ 10 ໂຕນີ້ອອກຢູ່ 11 11 ຄູນສາມກໍ 33 33 ໄປຄູນ 10 ກໍ 330 ບວກໃຫ້ກັບ 60 300 ເນາະ. ດັ່ງນັ້ນ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຄ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ມີໃຜຕອບຖືກບໍ່? ສຳລັບໄລຟ໌